ເອົາເນາະພີ່ນ້ອງ ຕອນນີ້ກະໄມ້ເຮືອນຂອງອ້າຍແກ້ວກະມາແລ້ວເນາະພີ່ນ້ອງເນາະ ມາເປັນບາງສ່ວນເນາະ. ເອົາເນາະພີ່ນ້ອງ ຕອນນີ້ທາງອ້າຍແກ້ວກະໄດ້ລົງມືເປັນມື້ທີສອງເນາະ ໃນການຂຸດເສົາຫຼັກຮົ້ວ ຂຸດຂຸມເພື່ອຈະຝັງເສົາເນາະ. ສະບາຍດີຕອນສາຍໆເດີອ້າຍແກ້ວ. ເປັນໄດ້ແທກຈົບດີແລ້ວເນາະ? ໂດຍ. ກໍຄືຢູ່ບ່ອນນີ້ເນາະຫຼັກ. ໂດຍ. ເລີຍຢູ່ກຸມບະ ປະມານເດືອນສອງຫຼືສາມນີ້ລະ. ເພິ່ນເຮັດຕັ້ງແຕ່ເຊົ້າໆນະພີ່ນ້ອງ. ກະມື້ນີ້ຮັບປາກວ່າຊິແລ້ວບໍ່? ໂດຍ. ສະບາຍດີທາງເອື້ອຍເພິ່ນເນາະ. ສະບາຍດີ. ບ່ອນນີ້ກໍຕ້ອງຂຸດເລິກໆແດ່ຈັກໜ້ອຍໜຶ່ງເນາະ ເພາະວ່າເປັນດິນຖົມໃໝ່. ມັນຮອບດິນເກົ່າພຸ້ນແລ້ວ. ອັນເດ ທາງອັນເຈົ້າຂອງໄມ້ເພິ່ນເນາະ ເພິ່ນກຳລັງຊິມາສົ່ງ. ສະບາຍດີ ບ້ານສວນ. ໄປເລີຍປ້າ. ເອົາເຮືອນສະໂນເນີຍ. ອ່ະ ສະບາຍດີເດີທາງນັ້ນ ມາສົ່ງໄມ້ຊັ້ນບໍ່? ສົ່ງເສົາ. ເສົາ. ເສົາກັບ ໄດ້ຫຍັງແດ່ມານະ? ອັນນັ້ນໄມ້ 7 ແມັດຫັ້ນນະ ສາມໂຕ ແລ້ວກໍເສົາຫ້າໂຕ ມັນໃຊ້ບໍ່ໄດ້ເລີຍ ມື້ອື່ນເລີຍຊິມາສົ່ງອີກ. ອໍ ກໍຄືແບບປາດໄວ້ຮຽບຮ້ອຍແລ້ວ. ເອີ. ອໍ ກໍຄືທ່ຽວມາທີລະໜ້ອຍວ່າຊັ້ນຊະ. ເອີ ໃສ່ມັນໃສ່ບໍ່ຫຼາຍເດີ ຢ້ານມັນກະຕົມແຖວດົງມັນຝົນຕົກ. ອໍ. ແມ່ເຈັນບໍ່ ບໍ່ໃຫ້. ເອີ. ຄືບໍ່ແບບວ່າທ່ຽວມາແບບຄົນໃຫ້ມັນແລ້ວແລ້ວບໍ່ໄດ້ບໍ່? ເອີ ມື້ອື່ນເຊົ້າອີກ ຂ້ອຍຊິຕໍ່ອີກແນວນັ້ນນະ. ອໍ ແນວນັ້ນນະ. ເປັນໄດ້ ໄມ້ 48 ຍັງມີບໍ່ນຳເຈົ້າ? ຂ້ອຍຢາກຊື້ມາເຮັດຕຽງນີ້ນະ ເຮັດຕຽງໃຫ້ນ້ອງເບີຍນີ້. ມັນໄດ້ຫາກ ມັນບໍ່ຫຼາຍ ປະມານ 10 ປາຍໂຕໜຶ່ງນີ້. ໂອ້ ໃຊ້ເຮັດຕຽງບໍ່ເບິດນັ້ນ. ເອີ. ບໍ່ເບິດຫຼາຍດອກ ປະມານຈັກເຊັນ. ແລ້ວກະໄມ້ແປ້ນມີຢູ່ບໍ່? ແປ້ນຍັງບໍ່ທັນໄດ້ຊອຍ ວ່າຊິຊອຍວັນເສົາໜ້ານີ້. ດຽວອັນຊິໂທສັ່ງ ໂທລະສັບເຫ່ຍບໍ່ ໄດ້ຍິນຂ່າວ? ເອີ ບໍ່ ນີ້ຂ້ອຍພໍແລ້ວ ຂ້ອຍອອກໄປເອົາຢູ່ບ້ານ ອັນນັ້ນ ຂ້ອຍລືມຢູ່ບ້ານສະໜູນ. ໂອ້ ຄິດວ່າເຫ່ຍ. ດຽວມື້ໜ້າຊິໂທໄປສັ່ງໄມ້ເຮັດຕຽງ. ເຈົ້າ ເຈົ້າ. ເອີ ເນາະພີ່ນ້ອງ ກໍນີ້ແຫຼະ ບ່ອນເພິ່ນຂາຍໄມ້ ໄມ້ເຮືອນລຸງໂຈຍກໍໄປເອົານຳເພິ່ນນີ້ແຫຼະເນາະພີ່ນ້ອງ. ເອົ້າ ຕອນນີ້ລົດເພິ່ນມາແລ້ວບໍ່? ມາແລ້ວນີ້ ຮອດພີ້ແລ້ວ. ຄືວ່າຊິມາສົ່ງແຕ່ສອງສາມມື້ຄືຫຼັງ ພັດວ່າເປັນໄດ້ຕິດວຽກບໍ່? ເຄິກເຮັດສວນແດ່ ເອີ ໄປຊອຍດອງພີ່ນ້ອງ ແຕ່ລະມື້ແຕ່ລະເວັນບໍ່ໄດ້ຢູ່. ມີແຕ່ດອງກັບດອງເນາະ. ເອີ ມື້ອື່ນນີ້ຢູ່ບ້ານ ຢູ່ເຮືອນຂ້ອຍຫັ້ນກະງານດອງອີກ. ເຮືອນເຈົ້າເອງ? ບໍ່ ລູກຫຼານແຖວນັ້ນແລ້ວ. ແຕ່ວ່າມື້ອື່ນຊິໄດ້ໃຫ້ສົ່ງອີກ ສ່ວນເສົາຫັ້ນນະ. ຢາກໃຫ້ມັນຈົບມື້ອື່ນໂລດເສົາຫັ້ນ. ກໍຄືເສົາທັງເບິດນີ້ເກົ້າເສົາເນາະ. ເກົ້າເສົາ. ຄວາມຍາວເທົ່າໃດກໍ? 4 ແມັດ 20. 4 ແມັດ 20. ເຈົ້າ. ແລ້ວກະມີໄມ້ ໄມ້ 7 ແມັດຫັ້ນ ໜາ 15 12 ໂຕ. ໂອ້ ເບົາຫຼ້າສັ່ງມື້ນັ້ນ. ແລ້ວກະໜາ 12 ຫັ້ນ 10 ໂຕ. ອໍ ອໍ 5 ແມັດໂຕນັ້ນ. ໂດຍ ໂດຍ ແມ່ນບໍ່ນະ? ເອີ ແມ່ນແລ້ວ. ເອົາ ມາແລ້ວເນາະພີ່ນ້ອງ ດຽວແວະເບິ່ງໄມ້ເພິ່ນກ່ອນເນາະພີ່ນ້ອງ. ເອີຍ ທາງເຂົ້າອີກພີ້ເດີ. ໂອ້ ພີ້ທາງເຂົ້າ ມາແລ້ວ ໄມ້ເຮືອນອ້າຍແກ້ວ ພີ່ນ້ອງເອີຍ. ໂອ້ໂຕ ເສົາມາກ່ອນຫ້າຕົ້ນ ແລ້ວກະໄມ້ອັນນີ້ສາມເສັ້ນເນາະ. ທະຍອຍມາທີລະໜ້ອຍ ເພາະວ່າລົດເພິ່ນແກ່ຫຼາຍບໍ່ໄດ້ ພີ່ນ້ອງເອີຍ. ປາເຮົາເອີຍ ເຈົ້າຕ້ອງເອົາລົດຈັກໄວ້ຕາມ ຕຳຄົນເບືອວຽງເຈົ້າຊາບ. ລົດຈັກຕະມາ ລົດຈັກຕະມາ ຕະມາ ຕະມາ ລົດຈັກໃຫ້ດອກ. ເອີ. ຊອກເກີຍ ຕະດາງຫັ້ນເດີງນັງຊອກເກີຍ. ເອີ ລົດຈັກ ລົດຈັກໃຫ້ກັນ. ອາຫານໄປທີ່ສີແດງເນາະ ສີແດງ ສີແດງ ລົດຈັກ. ມັນຈະຄຸ້ມມາກແລ້ວ. ເບິ່ງ ມື້ນີ້ໃຫ້ມັນແລ້ວເດີ ມື້ນີ້ ມື້ນີ້ແລ້ວ ແລ້ວດອກ ກໍນັ້ນ ທາງນັ້ນກໍໝົດແລ້ວນະ ເບິດແລ້ວບໍ່? ຂຸດເສັດແລ້ວ ມື້ນີ້ແບບໃຫ້ແລ້ວເລີຍຕາຂ່າຍເຈົ້າ ສອງສາມ ປະມານສີ່ຫຼັກນັ້ນແຫຼະ ທາງນີ້ແລ້ວແຫຼະເນາະພີ່ນ້ອງ ດຽວພາໄປເບິ່ງກ່ອນ ໂອ້ ມື້ນີ້ຄິດວ່າແລ້ວແລ້ວ ມື້ນີ້ ກໍຂຸດຫຼັກກໍສ່ຳວ່າແລ້ວນີ້ກໍແລ້ວແລ້ວ ຂຸດຂຸມເສັດແລ້ວກໍສ່ຳເຫຼືອເຮົາແຕ່ທາງຫຼັກ ໂອເຄ ໂອເຄ ບໍ່ໄດ້ຍາກ ຍາກແຕ່ຂຸດນັ້ນແຫຼະ ມື້ນີ້ວ່າໃຫ້ແລ້ວນະ ໃຫ້ແລ້ວເນາະ ເຄິ່ງຕາຂ່າຍກໍໃຫ້ແລ້ວມື້ນີ້ ແມ່ນ ໂອ້ ຕາມພຽກເປະເນາະ ໂດຍ ຄາດວ່າຊິແລ້ວໝົດຫັ້ນນະ ວ່າເວົ້າງ່າຍໆ ແລ້ວ ແລ້ວ ເພາະວ່າຕອນນີ້ເຮົາກໍ 11 ໂມງ ໂດຍ ເຈົ້າຂຸດແລ້ວປຶບ ເຈົ້າກໍຝັງຫຼັກຮົ້ວປຶບ ປຶບໃສ່ເນາະ ໂດຍ ແລ້ວກໍໃສ່ຕາໜ່າງໃຫ້ງ່າຍໆໜຶ່ງ ໂດຍ ຄືດຶງ ໂດຍ ຄົນໜຶ່ງດຶງ ແລ້ວກໍຄົນໜຶ່ງຕອກຕະປູ ໃສ່ຕະປູອັນນັ້ນກໍໄດ້ ຕອນນີ້ໄມ້ມາແລ້ວເດ້ ໄມ້ເຮືອນເຈົ້າໄດ້ບັດນີ້ ແຕ່ຕະປູມີແລ້ວ ໄມ້ເຮືອນມາແລ້ວ ແຕ່ ຂຸດໃຫ້ໝົດ ຂຸມນີ້ເຮົາຂຸດເສັດໝົດແລ້ວ ເອົາຫຼັກເລີຍ ຫຼັກລົງເລີຍ ແມ່ນ ໃຫ້ມັນແລ້ວເນາະມື້ນີ້ເນາະ ໂດຍ ອາດວ່າຊິແລ້ວ ຄິດນະ ແລ້ວນະ ມັນຕອນເຮົາໃສ່ຕາໜ່າງເຮົາກໍບໍ່ໄດ້ຍາກ ແມ່ນໆໆ ແ ມ່ນ ຕອນເຮົາຂຸດນັ້ນແຫຼະມັນຍາກຢູ່ ໄປລົງໄມ້ຊ່ອຍເຂົາເຈົ້າກ່ອນ ນະພີ່ນ້ອງ ໄມ້ເຮືອນເພິ່ນກໍມາແລ້ວເນາະ ປາໂທ້ ສະບາຍດີແກ້ວ ສະບາຍດີ ທາງຊ່ອງບ່າວນ້ອຍເນາະ ໂດຍ ໂອ້ ເສົາເຮັດຫຍັງບໍ່ພອນນີ້ ເສົາເຮືອນຂອງເພິ່ນໄດ໋ ໂອ້ ເສົາເຮືອນຂອງເພິ່ນ ແຕ່ທາງບໍ່ພອນໄດ້ສັ່ງມາໃຫ້ບໍ່? ແມ່ນໆໆ ເສົາເຮືອນຂອງເພິ່ນອັນນີ້ ມີຫຍັງແດ່? ມີແຕ່ເສົານີ້ບໍ່ ຫຼືວ່າມີຫຍັງແດ່? ມີເສົາ ແລ້ວກໍມີໄມ້ເສັ້ນນຳແດ່ ໂອ້ ອັນນີ້ເພິ່ນບໍ່ ແມ່ນ ໄມ້ເສັ້ນນີ້ 10 ກວ່າໂຕພຸ້ນໃດ໋ ໂອ້ ແຕ່ວ່ານຳຫຼັງເນາະ ແມ່ນ ເພາະວ່າເພິ່ນແກ່ມາບໍ່ເບິດ ທາງເປື້ອນເດ້ ຢູ່ດົງ ໂອ້ ທາງເປື້ອນ ຝົນຕົກໜັກ ຄັກຢູ່ເນາະ ເສົາເພິ່ນກໍ 4 ແມັດກວ່າໆ ໄມ້ຫຍັງອ້າຍ ເປັນໄມ້ຫຍັງ? ເສົານີ້ໄມ້ຫຍັງອ້າຍ? ໜ້າຈະໄມ້ລວມມິດບໍ່? ໄມ້ສັງກ່ອນ ໄມ້ອັນນັ້ນ ໄມ້ແຕ່ນ້ຳບໍ່? ໄມ້ແຕ່ນ້ຳ ແຕ່ນ້ຳ ໂອ້ ໜ້າ ບໍ່ແມ່ນໜ້າ 15 ຫຼືໜ້າ 18 ພຸ້ນແຫຼະ ໂອ້ ໜ້າ 18 ແມ່ນບໍ່? ປະມານນັ້ນ ເອົາໄວ້ໃສອາແກ້ວ? ໄວ້ນີ້ບໍ່? ເອົາໄວ້ ໄວ້ນີ້ເລີຍນະ ເຈົ້າບໍ່ ເລື່ອງໂມ ໃຫ້ໂມນດອກເວີຍລະ ເພື່ອໃຫ້ເຈາະ ເນາະ ອີກປະມານເດືອນກວ່າໆ ເຮືອນຂອງອ້າຍແກ້ວກໍໜ້າຈະມີການຕັ້ງຂຶ້ນນະພີ່ນ້ອງ ດິວ ກິນຫຍັງ? ກິນຂະໜົມ ກິນຂະໜົມມາ ມັນບໍ່ຕັນທາງເຂົ້າບໍ່ ອ້າຍແກ້ວ? ນີ້ ເປີດປະຕູໄດ້ທາງນີ້ ຫຼືວ່າເອົາລົງຂ້າງນີ້ບໍ່? ດຽວຍ້າຍກ່ອນ ເອົາເສົາກ່ອນ ເພາະວ່າປະຕູເຜີໆ ອັນແບບ ອາດຈະມີແບບ ຊື້ນັ້ນຊື້ນີ້ມາ ອາດຈະໄດ້ນັ້ນ ໄດ້ເອົາເຂົ້າ ເອົາເນາະພີ່ນ້ອງ ຕອນນີ້ກໍທຳການຍ້າຍຮົ້ວກ່ອນ ເພາະວ່າຊິເອົາລົງອັນ ເອົາລົງມາທາງດ້ານນີ້ເນາະ. ທາງນັ້ນ ນອນເລີຍເບິດນະ ນອນ ລົງຂ້າງເລີຍເນາະ ເອົາເນາະ ເອົາທີ່ບອກເຮົາເລີຍເນາະ ເອົາທີ່ສາມຂັ້ນ ສາມຂັ້ນ ສາມຂັ້ນ ໂອ້ ຍາວອີ່ຫຼີ ໄມ້ ອັນໂຕນີ້ເປັນໄມ້ຫຍັງ? ເປັນຂ່າງ ຂ່າງກັບຂື່ ຄື ແຕ່ບໍ່ຮູ້ວ່າເປັນໄມ້ອີ່ຫຍັງ ເປັນໄມ້ຫຍັງເດ? ມັນຕ້ອງຊື່ເນາະ ຮະ ແຕ່ວ່າໃຫ້ມັນຊື່ ມັນກົງລົງແບບນີ້ເນາະ ລະວັງ ລະວັງ ຫຼືບໍ່? ເອົ້າ ໂອ້ ຂຶ້ນໄມ້ບໍ່? ເອົາມອງພວກແຕງຂຶ້ນນະ ບໍ່ ຕົວອັນນັ້ນມານຳ ຫາອີກ ເອົາສອງອັນລະ ສີ່ອັນ ສີ່ອັນເລີຍຕິ ຕູບໃໝ່ຕົວນີ້ ມັນມີຟາງບໍ່? ແຂງແຮງອີ່ຫຼີເຈົ້າເນາະ. ບໍ່ໄດ້ແຮງແລ້ວ ຍົກກໍຂຶ້ນເລີຍ. ຄົນຈ່ອຍນີ້ແຂງແຮງເລີຍ ຄ້າຍໆແບບວ່າຢູ່ໃນອັນນ່າ ໃນການອອກແຮງງານ ແບບເຄີຍຍໍເຄີຍຍົກ. ເອົາເລີຍ ຈະວ່າບໍ່ໜັກເດ້ ໜັກຄືກັນເດ້ ເຫັນບໍ່? ໃໝ່ຢູ່ເນາະ. ລະວັງ ລະວັງ ໂອ້ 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 ໄດ້ ໄດ້. ໂອ້ຍ ປອງ ປອກໆ ເລີຍ. ເອົ້າ ໂອ້ ບໍ່ເຄີຍຍົກໜັກນະ. ໄຫວຢູ່ບໍ່ລະ? ບໍ່ໄຫວກໍຍົກສອງຄົນຕໍ່ຊົນກໍໄດ້ ຢ້ານແພ້ແອວນະ. ມັນທຳມະດາໃນໄມ້ດິບ. ໄກ່ລົດເຊື່ອປະຕາມກັນແນວເນາະ. ໄດ້ຈຸ ຢ່າຈຸ ເອົາຍົກ ດັງໄວ້. ໂອ້ ເອົາ ຕົວນີ້ກໍບໍ່ເຄີຍ ບໍ່ເຫັນໜັກເທົ່າໃດນະ. ສອງອັນນີ້ຄືໜັກ ສາມອັນນີ້. ໂອ້ຍ ຄຳນີ້ເປັນໜັກ ດຽວເອົານະ ນົກນີ້ປຶດດຽວ. ເປັນຈັ່ງໃດອ້າຍແກ້ວ? ຫຼັງຈາກເຫັນໄມ້ເຮືອນຂອງຕົວເອງແລ້ວ ຕື່ນເຕັ້ນ. ຕື່ນເຕັ້ນບໍ່? ໂດຍ. ຊິມີເຮືອນເປັນຂອງຕົວເອງແລ້ວເນາະບັດນີ້. ໂດຍ. ດີໃຈຫຼາຍ. ກໍຄືເພິ່ນຫາກເອົາມາເປັນບາງສ່ວນເນາະພີ່ນ້ອງ ມື້ອື່ນເພິ່ນກໍຊິມາອີກ. ໂດຍ. ເພາະວ່າເສົາທັງເບິດນີ້ເກົ້າເສົາ ແລ້ວກໍໄມ້ເສັ້ນນີ້ ໄມ້ພວກນີ້ນະ ໄມ້ເຂົາເອີ້ນໄມ້ຄາງກັບຄື. ໂດຍ. ຄືຈະວ່າ 10 ກວ່າເສັ້ນນີ້ແຫຼະ. ໂດຍ. ຄາງກັບຄືໜ້າ 15 ໜ້າ 12 ໂດຍ ເນາະ ກະສີ່ປົງສີ່ແປດນີ້ກະຍັງຢູ່ເນາະພີ່ນ້ອງ ກະມີແຕ່ວ່າມື້ອື່ນເພິ່ນຊິຂົນມາເລື້ອຍໆເນາະ. ຍັງເຫຼືອຫຼາຍບໍ່ອ້າຍ ໄມ້ເຮືອນເພິ່ນ? ມື້ນີ້ບໍ່ເອົາມາອີກບໍ່ ຫຼືວ່າມື້ອື່ນພຸ້ນບັດນີ້? ມື້ອື່ນພຸ້ນແຫຼະ. ມື້ອື່ນພຸ້ນ. ໂອ້ ເພື່ອເອົາມາຈາກໂຄກເນາະ. ສະແດງວ່າມື້ລະຖ້ຽວເນາະ. ລູກແທບຈະດຶງບໍ່ໄດ້ເນາະ. ວ້າວ ກະລະສະລູໂລ ຢ່າເປາະທາງກະລາລັດນະ ລະ ກະລາກ້ອຍ ລະ ແຕ່ແຕ່ຢາ ເປາະ ບ່າວພອນເຂົ້າໃຈຄຳວ່າເປາະ ເປາະນີ້ຄືໄປເນາະ. ເອົາໄປຈັກກັນເປາະເນາະ ກັບອາກາ ອາກາຈາໂດຍ. ຈະກິນເຂົ້າ ຮູ້ຢູ່ຄຳວ່າເປາະ. ບາງທີເພິ່ນເວົ້າກໍຮູ້ເປັນບາງຄຳ. ຕຳເພິ່ນເນາະ ຕຳເພິ່ນຈະສາບ. ເອົາ ອັນທີ່ບໍ່ໄດ້ອັນເປາະເດີ. ຕາບໍ່ຕຳຄົນເປາະຫຍັງເດ້. ເຂົາແນ່ກໍໄວ້ທຳໄມອ່ອນປະດາ ກໍດຽວຈະສາເນາະ ບໍ່ອ່ອນສາຖ່າຍ. ຍັງເຫຼືອຈັກເສັ້ນບັດນີ້? ໂຕນີ້ຍັງສີ່ຕົ້ນ ເສົາຍັງສີ່ຕົ້ນ. ໂຕນີ້ຍັງເກົ້າໂຕ ມາເລີຍ ຂອງ 12 ໂຕເລີຍ. ໜ້າເທົ່າໃດກໍ ໜ້າ 12 ບໍ່? ໜ້າ 15 ໂຕນີ້. ໂອ້ 7 ແມັດ 7 ແມັດເນາະ. ໂຕນີ້ຍັງເກົ້າໂຕ ຕອນນີ້ຫັ້ນໃດ. ກໍຄືອັນມື້ນັ້ນໄລ່ກັນນະ ອັນຄາງກັບຄືນີ້ແລ້ວເບິດແມ່ນບໍ່? ໂຕນີ້ອັນ 12 ໂຕເດ້ ແລ້ວເບິດໃນເຮືອນເນາະ. 12 ໂຕ ແລ້ວຍັງຕົງເນາະບັດນີ້ ຍັງຕົງກໍໜ້າ 12 ຫັ້ນ 10 ໂຕ ຂອງໝູ່ເຈົ້າວ່າເອົາ 10 ໂຕກ່ອນ. ໜ້າ 12 5 ແມັດຫັ້ນເດ້. ໂອ້ ຕົງເນາະໂຕນີ້. ບັດນີ້ພວກເຂົາເອີ້ນຫຍັງ ໂຄງຫຼັງຄານີ້ຍັງເບິດເນາະ. ຍັງເດ້ ສະຫຍອກສະຫຍົວຍັງ ຢູ່ນີ້ລູກ. ໄດ້ມາເປັນບາງສ່ວນກ່ອນເນາະ. ດຽວແບບມີງົບເທົ່າໃດກໍຊິສັ່ງເພິ່ນເພີ່ມເຕີມອີກ. ເອີ ແນວນັ້ນນະ ເຮົາກໍ ແລະກະເນາະພີ່ນ້ອງ ກັບການເຮັດເຮືອນຂອງອ້າຍແກ້ວນີ້ ອາດຈະມີການກົບອີກໃດ໋ ອາດຈະມີການກົບ ກົບໃຫ້ມັນກ້ຽງໆ ບາງທີກໍໄດ້ ເຜີໆ ໄຜ່ນ້ອງເບີຍມາກໍຊິໄດ້ກົບນຳ ແລ່ນຂອບ ແລ່ນຂອບ ເພາະຖ້າເປັນຊິມັນກະເນາະ ໄມ້ມັນເປັນຂົນ ບໍ່ມີນ້ຳກ້ອນ ເອົານ້ຳແຂງກໍໄດ້. ເອົາ ຫຼັງຈາກເພິ່ນຍໍໄມ້ລົງ ເພິ່ນກໍຊິໄປຂຸດຂຸມຕໍ່. ບໍ່ ຍັງເຫຼືອເສັ້ນ. ເອົ້າ ຊິເອົາຍັງຕົວນັ້ນອີກບໍ່? ຍົກຊ່ອຍເພິ່ນກ່ອນ. ໄປ ໄປ ໄປຍໍເສັ້ນນີ້ກ່ອນ ລືມເນາະພີ່ນ້ອງ. ເພິ່ນແວະກິນນ້ຳເຢັນກ່ອນຈັກໜ່ອຍນະພີ່ນ້ອງ ອາກາດຮ້ອນ ມັນເມື່ອຍ ແຕ່ອາກາດບົດຢູ່ ແຕ່ວ່າຮ້ອນ. ແຕ່ຢູ່ຫັກລອງໂຮມ ນາຍເງາະຈີນນະ ຈ້າໄມ້ນະ ເງາະແກະ ເງາະ ເລີຍເອົາ ໄດ້ ພໍໄປອ່ອນທຶກໜ່ອຍ. ເອົາເນາະພີ່ນ້ອງ ຕັດພາບມາຂຸມ ເບິ່ງຂຸມມັນກ່ອນ. ໃກ້ລະ ໃກ້ລະເນາະພີ່ນ້ອງ ໃກ້ລະ. ຍັງຈັກຂຸມ ຍັງສອງຂຸມສຸດທ້າຍ. ມື້ນີ້ເພິ່ນວ່າຊິເອົາໃຫ້ມັນແລ້ວເນາະພີ່ນ້ອງ ເພິ່ນວ່າ ຫຼັງຈາກຍໍຫຼັກຮົ້ວມາພັງໆໆ ແລ້ວກະເລື່ອງຄຶງຕາຂ່າຍນີ້ກະໄວກວ່າ ໄວກວ່າຂຸດກັບພັງນະພີ່ນ້ອງ. ຄືເນື້ອທີ່ດິນເພິ່ນຮອດພີ້ເນາະພີ່ນ້ອງ ຮອດພີ້ ແຕ່ວ່າດິນຖົມຮອດຕານັ້ນເນາະ ເພາະວ່າຊາວລົດ ຖ້າວ່າຢາກໃຫ້ເຕັມພື້ນທີ່ຂອງດິນຂອງເພິ່ນ ກະລະດັບອັນນ່າ ຖົມອີກປະມານຫ້າຫົກລົດຂຶ້ນໄປ ເຜີໆນີ້ກວ່າເດ້ພີ່ນ້ອງ. ບ່ອນນີ້ມັນຫຼຸບແຮງເນາະ ປະພອນຄິດວ່າປະມານເກືອບ 10 ພຸ້ນແຫຼະນະ ບ່ອນນີ້ ຈົກລຸກອັນນີ້ ວ່າງ່າຍຄື 30 ທັງເບິດ ຈັກຊິໄດ້ເຕັມສ່ວນອັນນ່າ 15 ຄູນ 18 ເບິ່ງແດ່ຄວາມສູງ. ເອົາເນາະພີ່ນ້ອງ ກະໃກ້ແລ້ວຂອງເພິ່ນກໍໄດ້ ດີໃຈນຳເພິ່ນ ຊິໄດ້ຕາໜ່າງຂອງຕົວເອງແລ້ວ. ພໍດີເຊິ່ງຕົວນີ້ໄປເນາະ. ໃຫ້ກ່ອນ 200,000 ພໍຊິໃຫ້ຜູ້ແກ່ພວກທີ່ຊື້ນ້ຳມັນ ໄປໃຊ້ໜີ້ລູກໄປທຳງານ. ເອົາເນາະພີ່ນ້ອງ ກະຍໍໄມ້ຊ່ອຍແລ້ວກະ ເຈົ້າຂຸດແລ້ວເດ້ ຕໍ່ອີກ. ມັນຄົມ ເຂົາຂຸດໄວ້ ມັນອ່ອນ ມັນບໍ່ແຂງ. ຄືຈົນຕື່ນແລ້ວບັດນີ້ ບໍ່ໄດ້ຂຸດນີ້ ຂຸດລົງອີກອ້າຍ. ຂຸດດີໆແດ່ ຄືມັນຊິລະຂຸດ ເບິ່ງ ສຽມຂ້ອຍນະ. ດິນມັນອ່ອນ ຂຸດດີໆໂລດ. ຕົວນີ້ເລິກເປັນພິເສດ ຂຸດເນາະ. ໂດຍ ດິນຖົມໃໝ່ເດ້ ກໍເຮົາຂຸດເລິກຕົວນີ້ ບໍ່ ດຽວມັນກໍຊິເຊໄປເຊມາ. ຊ່ອຍກັນພີ່ນ້ອງເອີຍ ຫຼັງຈາກໄດ້ອ້ອມຕາຂ່າຍແລ້ວກໍ ໂອ້ ຄັກແລ້ວພີ່ນ້ອງ ບັດນີ້ ກະອຸ່ນໃຈຂຶ້ນລະດັບໜຶ່ງ ເພາະວ່າອີ່ຫຍັງບໍ່ໄດ້ເຂົ້າມາໃນພື້ນທີ່ຂອງເຮົາເນາະ. ປະຕູໝ່ອງຊິອອກຄອກໄກ່ເດ້ ອັນນີ້ຊິເຮັດປະຕູ ເຮັດໝ່ອງນີ້ກໍໄດ້ບໍ່? ພໍດີ ແມ່ນ ພໍດີລົມ ໆ. ໂດຍ ບໍ່ຕ້ອງເຮັດໃຫຍ່ ພໍໄດ້ອອກໄປເບິ່ງໄກ່ນັ້ນນະ ອອກໄລ່ມັນເຂົ້າມາ. ແມ່ນໆ ນີ້ ນີ້ເນາະ. ໂດຍ ພໍດີແບບ ລົມ ມັນເປັນເສດຢູ່ແລ້ວຕົວນີ້. ແມ່ນໆໆ. ເອົາ ເຫຼືອສອງຂຸມ ອັນຕອນນັ້ນຂຸດເສັດແລ້ວກໍເຫຼືອ ໜຶ່ງ ສອງ ໂຕນີ້. ອັນນີ້ນະ ເຈົ້າໝາຍມັນນະ. ໂດຍ ບໍ່ໄດ້ໄດ້ນີ້ ເສດມັນເດ້ ເຮັດປະຕູໄດ້. ໝ່ອງນີ້ເພິ່ນອ່ອນເນາະ ນ້ຳຖືກເດ້ນີ້ ນ້ຳໄຫຼລົງມາ. ຄືຊິໃຫຍ່ຈັກໜ້ອຍ ນີ້ ນີ້ບໍ່? ແມ່ນ. ອໍ ໃນຫັ້ນບ່ອນໜຶ່ງພຽກຊິເນາະ. ເນາະ ທາງຫັ້ນກໍແມ່ນ. ມັນແມ່ນບໍ່? ແມ່ນ. ເພິ່ນຊິເຮັດທາງອອກໄປຫາຄອກໄກ່ເພິ່ນ. ຮະ? ເຮັດທາງອອກໄປຄອກໄກ່ນະ. ອອກໄປຄອກໄກ່. ແມ່ນ. ໂອ້ ເຮັດປະຕູແດ່ ບໍ່ຢາກອ້ອມໄປປູ້. ແມ່ນໆໆ. ເຮັດສອງປະຕູເລີຍເນາະ. ແມ່ນ. ເຮັດສອງປະຕູເລີຍ. ເອົາເນາະພີ່ນ້ອງ ໃກ້ຈະແລ້ວແລ້ວບາດນີ້ນະ. ແມ່ນໆໆ. ແລ້ວຂຸດຂຸມນະນະ. ແລ້ວຂຸດຂຸມ ສ່ຳນີ້ກໍແລ້ວແລ້ວເນາະ. ໄດ້ຂຸດຂຸມແລ້ວ ສ່ຳວ່າແລ້ວລະ. ແມ່ນ ເຮົາຂຸດຂຸມແລ້ວ ແລ້ວກໍສ່ຳແລ້ວແລ້ວ. ມັນຊິໃສ່ຫຼັກບໍ່ຍາກ. ໃສ່ຫຼັກໄວ້ເລີຍນະ. ອີຫຍັງ ດຽວຄ່ອຍ ຊ່ວງບ່າຍໆຄ່ອຍໃສ່ຕາໜ່າງ. ແມ່ນ. ເອົາເນາະພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງບ່າວພອນກໍຈະອັບເດດເປັນໄລຍະໄລຍະໃຫ້ເບິ່ງເນາະພີ່ນ້ອງ. ຄືຂັ້ນຕອນການຂຸດຂຸມນີ້ຂັ້ນຕອນສຸດທ້າຍເລີຍພີ່ນ້ອງເອີຍ ສຸດທ້າຍແລ້ວນີ້ ຍັງແຕ່ເຫຼືອຂຸມດຽວໂຕນີ້ເນາະ. ແມ່ນ. ຫຼັງຈາກນັ້ນກໍຂຸດຂຸມແລ້ວ ເພິ່ນກໍຊິທຳການ ບາງທີເພິ່ນກໍຊິນິງຕາຂ່າຍເລີຍ ບາງທີເພິ່ນນິງສ່ຳໃດກໍເອົາສ່ຳນັ້ນ ເພິ່ນວ່າເພິ່ນພາໃຫ້ມັນແລ້ວເດ້ ເພາະວຽກເພິ່ນກໍຍັງຫຼາຍຢູ່. ຫຼັງຈາກແລ້ວນີ້ກໍອາດຈະເປັນການເຮັດຄອກໄກ່ຕໍ່. ໂດຍ. ເຮັດຄອກໄກ່ຕໍ່ ແລ້ວກໍອາດຈະຮື້ຖອນຫຼັກຮົ້ວໂຕນັ້ນຂຶ້ນມາເພີ່ມເຕີມອີກ. ໂດຍ. ຫຼາຍໆຢ່າງເນາະ. ໂດຍ. ເອົານະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ບ່າວພອນກໍຈະອັບເດດເປັນໄລຍະໄລຍະໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ເອົາ ໄປກ່ອນພີ່ນ້ອງ.